ໂຮມໄວ້ລີນ້ຳນຳໄປຄາວດຽວບໍ່ທັນມາຊ້ຳ. ທຸກຄົນ ເຂົາເຈົ້າກຽມພ້ອມມາຂຶ້ນຢູ່ເທິງພີ້ ລຸຍນ້ຳເກັ່ງຂະໜາດທຸກຄົນນີ້ ບໍ່ເປັນຫຍັງເຊີຍເນາະ. ມາກະທັນຫັນທຸກຄົນເອີຍ ຈົນລົ້ນແມ່ນ້ຳເຊນ້ອຍເນາະ ຖ້ວມບ້ານນາຍົມທຸກຄົນ. ທຸກຄົນ ນ້ຳຖ້ວມບ້ານນາຍົມທຸກຄົນ ໃນຕອນແລງຂອງວັນທີ 11 ເນາະ ເດືອນ 8 ປີ 2026 ທຸກຄົນເອີຍ. ນ້ຳຊິຖ້ວມແລ້ວ ພະນັ້ນຄືຊິຖ້ວມໝົດແລ້ວທຸກຄົນເອີຍ. ຕອນບ່າຍໂມງຫັ້ນມັນລົງແລ້ວທຸກຄົນເອີຍ ມັນຂຶ້ນມາໃໝ່ແລ້ວ. ໂອ້ ມັນຊິລອດຂຶ້ນທາງເລີຍນະ ພະນີ້ບໍ່ທັນຖ້ວມທຸກຄົນ ພະທາງພະນີ້. ຕອນຄ່ຳໆນີ້ ຕອນ 5 ໂມງແລ້ວເນາະ ເຮົາມາເຫັນ ມື້ວານນີ້ມັນຖ້ວມທາງແລ້ວທຸກຄົນ ມັນລົງແລ້ວ ຂຶ້ນມາເມີຍແລ້ວ. ໂອ້ ຊາວບ້ານເຂົາເຈົ້າຍ້າຍລົດຍ້າຍລາງມາໝົດແລ້ວທຸກຄົນເອີຍ. ໂອ້ ໄກ່ເຂົາເຈົ້າຂຶ້ນໃນກອງແປ້ນໝົດແລ້ວ. ໂອ້ ທາງນັ້ນກໍລ້າງຫົວຄັນໄດເລີຍ ນ້ຳຖ້ວມທຸກຄົນເອີຍ. ໂອ້ ທາງນີ້ສະບາຍເຊີຍເນາະ ມັນບໍ່ໄດ້ຖ້ວມ ບໍ່ເຄີຍຖ້ວມຕິພະນີ້ນະ ຖ້ວມຄືດຽວບໍ່? ມັນລົງແລ້ວ. ມັນຂຶ້ນໃໝ່ແລ້ວນີ້ເນາະ ນີ້ເນາະ. ປາເຕີ ຍາຍນັ້ນກຳລັງຊິເກີໄກ່ບໍ່ນະ ເກີເປັດ. ໂອ້ ຂັງໄວ້ດີໆໄດ໋ ນ້ຳມານີ້ ມັນໄປນຳນ້ຳນະ. ໂອ້ ອັນນີ້ກໍໄດ້ສະດວກໄປອີກແບບນີ້ ລ້າງ ທຳຄວາມສະອາດເຮືອນເລີຍທຸກຄົນ ນ້ຳຂຶ້ນນັ້ນກໍໄດ້. ມື້ວານນີ້ແຮງຫຼາຍເລີຍ ມື້ວານນີ້ເນາະ ວັນທີ ມື້ວານນີ້ຫຼາຍ ປາ ວານແຮງໜັກເນາະ ວັນທີ 10 ນະ. ມື້ວານນີ້ຫາໄດ້ ໂອ້ ຈົນຖ້ວມທາງເລີຍເນາະ. ມື້ນີ້ມັນຂຶ້ນໃໝ່ບໍ່ນີ້ນະ? ຂຶ້ນໃໝ່ ຂຶ້ນໃໝ່ເລີຍ. ໂອ້ ພີ່ນ້ອງເອີຍ ຈະໄດ້ກະຍ້າຍຂຶ້ນແລ້ວລົດຈັກນີ້ເນາະ. ໂອ້ ບາດນີ້ທຸກຄົນນີ້ບໍ່ຈຳເປັນຊິໄປຫາຕຶກຈຸລຸງຢູ່ໄກ ຕຶກຢູ່ຫົວຄັນໄດແລ້ວເນາະ ຕຶກຢູ່ຫົວຄັນໄດເລີຍນີ້ທຸກຄົນເອີຍ. ມັນຕິດກັບແມ່ນ້ຳເຊນ້ອຍນະນີ້ ກຳລັງອຶ່ງຂຶ້ນມາທຸກຄົນເອີຍ. ຫວ່າງເລີນເຮົາວ່າຊິໄປບ້ານທາດ ໄປບໍ່ຮອດ ຝົນຕົກຫ້ຳທຸກຄົນເອີຍ. ກັບມາແລ້ວຢ້ານນ້ຳຖ້ວມທາງນີ້ ມັນອາດຈະກັບມາບໍ່ໄດ້ນະ ເພາະວ່າມັນຂຶ້ນໄວ ຂຶ້ນກະທັນຫັນໃນນ້ຳນີ້ທຸກຄົນເອີຍ. ໂອ້ ປາບອນເລີຍທຸກຄົນເອີຍ. ໂອ້ ກ້ອຍຄາຫັນເລີຍເດີ ສະບາຍດີເນາະ ເກີໄກ່ເກີເປັດເນາະ. ມັນຊິບໍ່ຮຸບເປັດ ເຄາະເປັດໄປບໍ່ມື້ແລງນະ? ສະບາຍເກີເປັດ ສະບາຍເກີເປັດຕອນນີ້. ປາ ນ້ຳຂຶ້ນກະທັນຫັນທຸກຄົນເດ້. ຕອນ 3 ໂມງແລງນີ້ ເຮົາມາເຖິງນີ້ນະ ເຂົາວ່ານ້ຳຖ້ວມວ່າຊັ້ນ. ໂອ້ ປາບອນແຊວໆນະທຸກຄົນນະ. ອໍ ບັນຍາກາດທຸກຄົນເດ້. ໂອ້ ນ້ຳຂຶ້ນມາແລ້ວ ພະນັ້ນໜ້າຈະຫຼາຍກວ່ານີ້ທຸກຄົນ. ດຽວເຮົາໄປເບິ່ງພະນັ້ນຈັກໜ້ອຍເນາະ. ນ້ຳນີ້ຖືວ່າຖ້ວມໜັກປີນີ້ ເກືອບວ່າຄູ່ບ້ານທຸກຄົນເອີຍ. ບ້ານທ່ານຕັງລາວກໍຖ້ວມເນາະ ແຕ່ເຮົາໄປບໍ່ຮອດ ຝົນຕົກຫ້ຳ ຝົນລັດທາງ ເລີຍນີ້ເປະບໍ່ໄດ້ທຸກຄົນເອີຍ. ເລີຍກັບມາພັດນ້ຳຖ້ວມແຫຼະ. ຂາໄປຫວ່າງເລີຍນີ້ບໍ່ທັນໄດ້ຖ້ວມຊ່ຳນີ້ນະ ຂຶ້ນໄວ ຂຶ້ນກະທັນຫັນກະດານທຸກຄົນເອີຍ. ບ້ານນາຍົມນີ້ກໍເປັນບ້ານໜຶ່ງພີ່ນ້ອງທີ່ເຄີຍນ້ຳຖ້ວມ ແຕ່ວ່າມັນຖ້ວມບໍ່ເຫິງເນາະ. ຖ້ວມປະມານ 2-3 ຊົ່ວໂມງມັນກໍລົງທຸກຄົນເອີຍ. ແຕ່ວ່າມັນຂຶ້ນແບບຂຶ້ນໄວໆກະທັນຫັນໂລດໄດ໋. ຊາວບ້ານເຂົາເຈົ້າຈະພຽງແຕ່ຍ້າຍລົດລາງທາງລຸ່ມຊື່ໆ. ມັນຈະຂຶ້ນຢ່າງແທ້ກໍພຽງແອວເນາະ ປະມານນັ້ນທຸກຄົນເອີຍ. ພະນັ້ນແຮ່ງໜ້າຊິຫຼາຍ ເພາະວ່າພະນັ້ນມັນຕ່ຳກວ່າພະເຊນ້ອຍ ພະນັ້ນນະ. ດຽວເຮົາໄປເບິ່ງນຳກັນທຸກຄົນເດີ ຜູ້ເປັດເຂົາເຈົ້າລອຍຫຼິ້ນຢູ່ນະ. ບັດພະນີ້ບໍ່ທັນໄດ້ຂຶ້ນເດ້ນີ້ ແຕ່ມື້ວານນີ້ຂຶ້ນແລ້ວທຸກຄົນ ມື້ວານນີ້ເນາະ. ມັນລົງໃໝ່ ມັນລົງໃໝ່ ມັນຂຶ້ນໃໝ່ອີກບາດນີ້. ໂອ້ ເປັດເຂົາເຈົ້າລອຍຫຼິ້ນແຊວໆທຸກຄົນເດີ. ບັດນ້ຳຫຼາຍນີ້ ເຂົາເຈົ້າບໍ່ຢ້ານເປັດເຂົາໄປນຳນ້ຳບໍ່ເນາະ? ມັນຫາກິນສະບາຍເລີຍ. ແຕ່ເກົ່າມັນລົງໄປຫາປາ ບັດນີ້ປາຂຶ້ນມາຫາມັນເອງເລີຍ ເປັດກໍໄດ້. ເອີຍ ຫາຢູ່ຫາກິນແຊວໆທຸກຄົນເດ້. ເຂົາບໍ່ຕຶກຈະລຸງເລີຍແຖວນີ້ ໜ້າຈະມີປາເລີຍນະທຸກຄົນນະ. ນ້ຳຂຶ້ນກະທັນຫັນເນາະ. ຖ້ວມໄວອີ່ຫຼີ ນ້ຳນະ ໄປຄາວດຽວບໍ່ທັນມາຊ້ຳ ຖ້ວມແລ້ວທຸກຄົນ. ໂອ້ ເຂົາບຸກໄປໄດ້ແລ້ວນະທຸກຄົນນະ ເນາະ. ນ້ຳຖ້ວມແລ້ວ ບ້ານນາຍົມນີ້ທຸກຄົນ ຂຶ້ນກະທັນຫັນເລີຍນ້ຳນະ. ນ້ຳມາກະທັນຫັນທຸກຄົນເອີຍ ຈົນລົ້ນແມ່ນ້ຳເຊນ້ອຍເນາະ ເຮັດໃຫ້ສອງຟາກຂ້າງບ້ານນາຍົມນີ້ຖ້ວມແລ້ວທຸກຄົນ. ໃນວັນຕອນແລງຂອງວັນທີ 11 ເນາະ ວັນທີ 10 ມັນກະຖ້ວມແຮງ ຖ້ວມໜັກ ວັນທີ 10 ນະ ແຖວທາງລາດຢາງ ເຮົາເຫັນຫວ່າງເລີນີ້ ເພງກາງຄາເພງແອວເນາະ ບາງບ່ອນກະໄດ້ທຸກຄົນ. ບ້ານນີ້ຄືຊິຖ້ວມໝົດແລ້ວນະ ພະນີ້ ດຽວເຮົາໄປເບິ່ງພະນີ້ທຸກຄົນ. ຫວ່າງເລີນີ້ ເຮົາມາແຕ່ພະນີ້ ເຮົາມາແຕ່ພະນີ້ ຂາກັບຊິກັບໄດ້ຫຼືບໍ່ທຸກຄົນເອີຍເນາະ. ເຮົາໄປໄວມາໄວນະ ຄັນຊັ້ນແລ້ວເຮົາຊິກັບບໍ່ໄດ້ທຸກຄົນເນາະ ເພາະວ່ານ້ຳຫຼາຍບາດດຽວທຸກຄົນເອີຍ. ນ້ຳຫຼາຍກະທັນຫັນທຸກຄົນ. ນີ້ເຮົາ ຕອນນີ້ເຮົາຢູ່ໃຈກາງໂຄອູເນາະ ໂຄອູລະຫວ່າງບ້ານນາຍົມ ເພິ່ນໄປສະດວກສະບາຍນະ ເພິ່ນສ້າງໂຄອູນີ້ທຸກຄົນເອີຍ. ສະພານແຂວນເນາະ ເຂົາເອີ້ນວ່າເນາະ ແມ່ນບໍ່ພີ່ນ້ອງ? ຄອມເມັນມາເດີ ຄັນບໍ່ຖືກກໍໄດ້. ເຮົານີ້ເອີ້ນໂຄອູເນາະ. ລົດນີ້ລຸຍນ້ຳເກັ່ງຂະໜາດທຸກຄົນນີ້ ບໍ່ເປັນຫຍັງເຊີຍເນາະ. ໂອ້ ເລິກອີ່ຫຼີ. ນ້ຳຖ້ວມແລ້ວທຸກຄົນ ໃນບ້ານນາຍົມເນາະ. ພະນັ້ນ ພະນີ້ຍັງເຕັກນີ້ ລົງໄປນີ້ຈະເປັນທົ່ງນານີ້ ຖ້ວມໝົດແລ້ວທຸກຄົນເອີຍ. ຜູ້ເທົ່ານັ້ນ ຊາວບ້ານເຂົາເຈົ້າໜ້າຈະຫາປູຫາປາຢູ່ແລ້ວທຸກຄົນນະ. ເຮົາຂ້າມມາພະນີ້ເນາະ ນ້ຳເລີ່ມຖ້ວມແລ້ວ. ຂຶ້ນມາແລ້ວທຸກຄົນ ໃນທາງເລິກອະ. ປາເຕີ ລົດຈັກເອົາຂຶ້ນພຸ້ນໝົດເລີຍເນາະ. ຜູ້ລາວຂຶ້ນໝົດແລ້ວນະທຸກຄົນນະ. ຖ້ວມກະທັນຫັນເນາະ. ນ້ຳກຳລັງໄຫຼຂຶ້ນມາທຸກຄົນເອີຍ. ຄາວດຽວມັນເຮັດນີ້ ຊົ່ວໂມງດຽວ. ໂອ້ ພະທາດ. ລົດຍັງໄປຍັງມາໄດ້ຢູ່ນະ ຫາກະເພງໜ້າແຂ້ງນີ້ທຸກຄົນ. ວານນີ້ມັນຂຶ້ນກວ່ານີ້ບໍ່? ປາຮອດພີ້ເພງແອວພຸ້ນ. ອັນນັ້ນບໍ່ ຈະເອົາລົດຈັກໄວ້ຂຶ້ນຮຽບຮ້ອຍແລ້ວນະ. ຄັນຊິປະໄວ້ໃນໂກອູ ພັດມັນຕັນທາງເນາະ. ຄັນຊັ້ນສະວິດເນາະ ຫັ້ນຊະເນາະ ມັນສູງ. ປາເຕີ ສະບາຍເນາະ ບໍ່ໄດ້ກະຕືລືລົ້ນ ບໍ່ໄດ້ຂົນເຄື່ອງຂົນຂອງ. ມັນບໍ່ເຄີຍຖ້ວມຢູ່ເທິງຈັກເທື່ອບໍ່? ໄຄແດ່ດຽວນີ້ຊະເນາະ. ປົກກະຕິສະນັ້ນແບບວ່ານ້ຳມັນລົ້ນເອົາແຕ່ເຊເນາະ. ນ້ຳຖ້ວມໃນລັກສະນະນີ້ກັບຢູ່ບ້ານທ່ານາງລາວທຸກຄົນ ເຂົາເຈົ້າຈະບໍ່ໄດ້ເດືອດຮ້ອນເພາະປານເລີນະ. ຢ້ານແຕ່ເປັດໄກ່ມັນໄປນຳນ້ຳຊື່ໆ ທຸກຄົນເອີຍ. ພະນີ້ກໍເລີ່ມຂຶ້ນມາຊ່ຳດຽວນະ ຄິດວ່າພະນີ້ມັນຈະເລິກກວ່າພະນັ້ນປານໆດຽວ ພີ່ນ້ອງເອີຍ. ໂອ້ ທາງນັ້ນກໍເອົາຂຶ້ນຮອດເຮືອນເລີຍ ລົດຈັກມໍເຕີໄຊທຸກຄົນເອີຍ. ບໍ່ຖ້ວມເນາະ ຢູ່ເທິງຫັ້ນເນາະ. ເກືອບຖ້ວມ. ຜູ້ທົ່ງນາເຂົາເຈົ້ານີ້ ເຂົ້ານີ້ແຫຼະພີ່ນ້ອງເອີຍ ນາມັນຈະຕາຍເນາະ ເພາະວ່າເຂົ້າມັນຍັງອ່ອນ. ປີນີ້ເຂົາເຈົ້າດຳລາທຸກຄົນເອີຍ. ໂອ້ ນ້ຳກຳລັງໄຫຼຈົນໆຂຶ້ນມາ. ບັດນີ້ຊິບໍ່ເວົ້າເນາະ ບາດນີ້ຕຶກຊິລຸງຢູ່ກາງເຮືອນກໍໄດ້ເນາະ. ໄປໃສ ໄປຢາມມອງບໍ່ນີ້? ຫາເລາະເບິ່ງໄກ່. ຫາເລາະເບິ່ງໄກ່ ໄກ່ບໍ່ເຫັນແຫຼະ ບໍ່ມາແລ້ວບັດນີ້ເນາະ. ປອດເດີ ຖືວ່າມັນກວາດ ປັດກວາດໜ້າບ້ານໄປເຮີເລີຍທຸກຄົນນີ້ນະ ເປັດເຕີດນີ້ນະ. ໂອ້ ເຮັດນີ້ ໂອ້ ຊາວບ້ານທາງນັ້ນກະ ໂອ້ ເຈົ້າກຳລັງມານະທຸກຄົນເດີ. ບໍ່ມີລົດພໍຄັນ ເຂົາຍ້າຍໝົດແລ້ວນີ້ ຍ້າຍໝົດແລ້ວບໍ່ນີ້ນະ ລົດນະ ຍ້າຍໄປບ່ອນອື່ນໝົດແລ້ວ. ໂອ້ ຢ້ານນ້ຳຖ້ວມທຸກຄົນ ບາງບ່ອນ ບ່ອນກະຢ້ານເດ້ນີ້ໄດ໋. ໂອ້ ໄຫຼ ກຳລັງໄຫຼຈົນໆຂຶ້ນມານະ ແບບຂຶ້ນກະທັນຫັນແລ້ວນະທຸກຄົນ ມັນຂຶ້ນແລ້ວໄວຂະໜາດ ຂຶ້ນບາດດຽວເລີຍທຸກຄົນເອີຍ. ໂອ້ ລົດອັນນີ້ກໍເກັ່ງເນຍທຸກຄົນ ບຸກນ້ຳໄດ້ເສີຍນະ. ໂອ້ ບໍ່ຢ້ານນະ ລົດນີ້ກໍໄດ້ຄືກັນເນາະ. ໂອ້ ເກັ່ງຂະໜາດທຸກຄົນເອີຍ. ໄປ ນ້ຳຖ້ວມກະທັນຫັນທີ່ບ້ານນາຍົມທຸກຄົນ ຕອນແລງເນາະ. ເວລາຕອນນີ້ກໍ 5 ໂມງແລ້ວນະ. ວັນທີ 11 ເນາະ ເດືອນ 8 ປີ 2016 ລ່າສຸດເລີຍທຸກຄົນເອີຍ. ໂອ້ ກຳລັງໄຫຼຂຶ້ນມາເລີຍນີ້ນະ. ອັບເດດກໍຊິແບບຄ່າວໆ ຈະປົບນ້ຳກ່ອນເລີຍທຸກຄົນເອີຍ. ມາແລ້ວມັນຈະຂຶ້ນຮອດພຽງແອວພຸ້ນນີ້ນະ. ເຂົາເຈົ້າວ່ານະ ເຂົາບໍ່ໄດ້ກະຕືລືລົ້ນຫຍັງ ສະດວກສະບາຍຂະໜາດ ເຂົາດຶງນ້ຳເລີຍທຸກຄົນເອີຍ. ມັນຈະເຄີຍຖ້ວມຄູ່ປີນີ້ ໂອ້ ມາມາບຢູ່. ໂອ້ ເຂົາເຈົ້າເຮັດເວະເຂົາເສີຍ ບໍ່ໄດ້ຢ້ານນ້ຳເລີຍ. ໂອ້ ມື້ວານນີ້ແຮງຖ້ວມກວ່ານີ້ບໍ່ ວານນະ? ຖ້ວມກວ່ານີ້ກໍໄດ້ສອງຄັນແຫຼະ. ຫູ ພຽງແອວພຸ້ນນະ. ບັດລົດນັ້ນເດ້ ສະຫຍໍ້ຂຶ້ນເຕງນີ້ບໍ່ ວ່າມັນຖ້ວມນີ້ນະ? ເຕງນີ້ກໍບໍ່ໄດ້ຖ້ວມໃດ. ເອີ ສອງຄັນເນາະ ກໍໄດ້ ສອງຄັນໂຕນັ້ນຊື່ໆ. ແມ່ນ. ພໍດີຈະຖ້ວມນະນີ້ກະ ມັນລຶງແລ້ວເນາະ ສະບາຍເນາະ. ລຶງແລ້ວ. ເອີ ໂອ້ ສະແດງວ່າ ຢ້ານແຕ່ບໍ່ຢ້ານ. ເອີ ມັນເຄີຍຖ້ວມກໍຖ້ວມລາດໄປຊື່ໄດ້ທຸກຄົນເອີຍ. ເອີ ສະດວກສະບາຍໄປອີກແບບ ພໍດີມັນ ອັນກວາດໄປແນວເປີແນວເປີ້ນ ຍັງແຕ່ແນວສະອາດງາມຕາພຸ້ນ. ເຂົາເຈົ້າໄດ້ຫຍັງມານະ? ໄດ້ຫຍັງມານັ້ນນະ? ຢາໝອງບໍ່? ເອົາເຂົ້າ. ເອີ ເຂົ້າມາແຕ່ເລົ້າ. ໂອ້ ຜູ້ ພີ່ນ້ອງ ຢາມັນເປະບໍ່? ປາເຕີ ມາມາບທາງນອກ ທາງນອກນະມາມາບທຸກຄົນ ແຕ່ວ່າວາງແລ້ວໄປມັນເລິກ ເຮົາກໍບໍ່ສາມາດໄປອັບເດດໄດ້ເນາະ. ນ້ຳຖ້ວມໜ້າມາແລ້ວ ທາງນອກນັ້ນມາມາບຢູ່ ມັນຕ່ຳເດ້ທຸກຄົນເດ້. ບ້ານເຂົາເຈົ້າມັນເລິກເນາະ. ຮະ? ໂອ້ຍ ຢ້ານມັນມາບໍ່ໄດ້ເດ້ ຄາວດຽວຈະມັນຂຶ້ນເລື້ອຍໆນີ້ນະ. ໄດ້ ໄດ້ ຢ້ານມັນໄປໄກ ຢ້ານມັນກັບຄືນບໍ່ໄດ້ ຢ້ານນ້ຳຖ້ວມລົດຈັກມໍເຕີໄຊນະທຸກຄົນນະ. ຢ້ານນ້ຳຖ້ວມລົດຈັກເຮົາເນາະ ກໍເລີຍກັບຄືນກ່ອນທຸກຄົນເດີ. ມັນຂຶ້ນໄວບາດດຽວເລີຍນະທຸກຄົນນະ. ເອີ ຄາວດຽວມັນຂຶ້ນນະ. ມື້ວານນີ້ນະ ມັນຖ້ວມບັກຫຼາຍໆ ມື້ວານນີ້ນະ ຄົນເດີ. ໂອ້ ເຂົາເຈົ້າລຸຍເສີຍຈັ່ງນີ້ນະ ພໍດີລ້າງລົດເນາະ. ໂອ້ ພໍດີລ້າງລົດເນາະ ພີ່ນ້ອງເອີຍ. ລົດຈັກກັບທຸກຄົນ ເຂົາເຈົ້າກຽມພ້ອມມາຂຶ້ນຢູ່ເທິງພີ້ ເພາະວ່ານ້ຳມັນເຄີຍຖ້ວມນະ ມັນຈະບໍ່ຖ້ວມຮອດອັນເທິງພີ້ຈັກເທື່ອນະ ປະມານພຽງກາງຂາ ຫຼື ພຽງແອວສູງສຸດກະ ກຽມໄວ້ແລ້ວລຽບຮ້ອຍ ມີແຕ່ຊ່ຳນັ້ນທຸກຄົນເດີ. ດັ່ງນັ້ນແຫຼະ ເຂົາເຈົ້າຈະມີແຕ່ມັດໄມ້ມັດຕອກໄວ້ຊື່ ບໍ່ໄດ້ກະຕືລືລົ້ນຫຍັງ ແບບສະບາຍນະ ລຶງຊິນເຄີຍກັບມັນແຫຼະ ແຕ່ລະປີມັນຕ້ອງພໍແບບນີ້ເນາະ. ມື້ນີ້ມັນຖ້ວມບໍ່ແຫ້ງໄປເລີຍທຸກຄົນ ມື້ວານນີ້ນະ ຖ້ວມໝົດເລີຍແຖວທາງນີ້ນະ ແຖວທາງນີ້ມັນຈະລາດໄປໝົດເລີຍໄດ໋ ເຫັນແຕ່ພອດມັນນະ. ມື້ວານນີ້ເຮົາກໍບໍ່ໄດ້ມາເນາະ ເຮົາໄປທາງພຸ້ນທຸກຄົນເອີຍ ໄປທາງເລກ 10 ເນາະ. ມື້ນີ້ຫັ້ນມັນກຳລັງຂຶ້ນມາເມີອີກນີ້ ນ້ຳທີ່ບ້ານນາຍົມນີ້ເນາະ ເຕັມໝົດແຫຼະແຖວນີ້ນະ. ມື້ວານນີ້ເຂົາເຈົ້າໄດ້ຈິລໍບັກຫຼາຍໆໜຶ່ງ ເຂົາເຈົ້າໄປລັດຈິລໍທຸກຄົນເອີຍ. ໂຫ ນ້ຳເຕັມໝົດເລີຍທຸກຄົນເອີຍ ຕອນ 3 ໂມງບໍ່ທັນເຫັນເດ້ ອັນນີ້ 5 ໂມງແລງ ມັນຂຶ້ນມາໃໝ່ອີກແບບກະທັນຫັນເລີຍນະ. ແຕ່ງົວຄວາຍເຂົາເຈົ້າຍ້າຍໄປໝົດແລ້ວ ເຮັດເທີຍັງເຫຼືອແຕ່ນ້ຳນີ້ແຫຼະທຸກຄົນເອີຍ ມາບໆຢູ່ເນາະ. ເຊື່ອວ່າຫຼາຍໆໝູ່ບ້ານປີນີ້ໜ້າຈະຖ້ວມຫຼາຍບ່ອນທຸກຄົນເອີຍ ເພາະວ່າຝົນຕົກຫຼາຍເນາະ ຕິດຕໍ່ກັນຕໍ່ເນື່ອງຫຼາຍມື້ຫຼາຍວັນ. ນ້ຳຂຶ້ນກະທັນຫັນ ແລ້ວມັນກໍເລີ່ມຕົກໃໝ່ແລ້ວ ມື້ອື່ນແຮ່ງຊິໜັກກວ່ານີ້ອີກບໍ່ຈັກທຸກຄົນເອີຍ ໄດ໋. ຕົກຕະຫຼອດ ນ້ຳກໍເລີ່ມຖ້ວມມາຕະຫຼອດ ເຮັດໃຫ້ເສຍຫາຍໜັກແຫຼະ ເຂົ້ານ້ຳຊຳປາກັບທຸກຄົນເດ້ ເຄື່ອງປູກຂອງຝັງເຂົາເຈົ້ານີ້ ເລີ່ມຕາຍເລີ່ມຫຍັງແລ້ວທຸກຄົນເດ້ ພຸ້ນນະ ພຸ້ນ. ໂອ້ ທຸກຄົນເອີຍ ນ້ຳຖ້ວມມາບໆຢູ່ເນາະ ຜະລຶກອີ່ຫຼີ ປີນີ້ນ້ຳຖ້ວມໜັກຂະໜາດທຸກຄົນເອີຍ ຂຶ້ນແລ້ວລົງ ລົງແລ້ວຂຶ້ນ ຂຶ້ນແລ້ວລົງຢູ່ເນາະ ເລິກ ຕະຫຼອດເລີຍທຸກຄົນເດີ. ອໍ ເທີ ສຸດຍອດ ນ້ຳຖ້ວມນີ້ ຝົນກໍມາອີກແລ້ວນະ ຝົນກໍພຸ້ນເອົາພຸ້ນ. ລຸງນະ ພໍໄດ້ກິນບໍ່? ເອີຍ ເຂົ້າຈົນເມີໝົດແລ້ວ ຍັງບໍ່ເມີຢູ່ເຊົ້ານະ ຄ່ຳປານນີ້ລະກະ ຫາກະມາ. ຫາກະເລີ່ມມາ ໂອ້ຍ ຫາກະໄດ້ປາໜ້ອຍໜຶ່ງ ເມີແລ້ວກະມາໃໝ່ອີກ. ໂອ້ຍ ຕຶກຜູ້ດຽວ ປ້າ ນ້ຳຂຶ້ນແຮງເລີຍເນາະນີ້ນະ ເລິກມາມາບຢູ່ນ້ຳນະ. ປາຈະບໍ່ຕື່ນນ້ຳແລ້ວ ມັນດຸໂພດຫັ້ນນະ ຝົນມາແລ້ວພຸ້ນ. ປ້າເຕີ ຜະລຶກໂທມເລຍລໍນີ້ ເຂົ້າໜ້າແລ້ວ ຊິຕາຍແມ່ເນາະ. ໂອ້ ດັງຕຶງໆ ມາອີກແລ້ວທຸກຄົນເອີຍ.